ນີ້ພີ່ນ້ອງກໍໄດ້ລົງມາຮອດເຂື່ອນນ້ຳງື່ມແລ້ວເນາະ, ເພິ່ນຊິໄປກິນອາຫານ ແລ້ວກໍຊິຂີ່ເຮືອທ່ຽວເນາະ ພີ່ນ້ອງເນາະ. ມີແຕ່ສາວໄວລຸ້ນ ສາວໄວສະລຸ້ນ. ຕອນນີ້ຍັງເຈລະຈາຢູ່ເນາະ ເພິ່ນຊິໃຫ້ພາໄປທາງໃດ. ໄປເບິ່ງເຮືອ ໄປຫຍັງ? ໂອ້ ຖ່າຍເອົາດາລາບໍ່ນີ້? ແມ່ນແລ້ວ ດາລາເມືອງນອກ. ໄດ້ແລ້ວ ຕອນນີ້ກຳລັງຊິລົງເຮືອເດີ. ອັນນີ້ແມ່ໃຫຍ່ແຟຊິໂນຄົນນັ້ນ. ພໍ່ໃຫຍ່ເຂົາກໍເຟືອລົງມາພຸ້ນ ຕາມມາດ້ວຍລູກເຂີຍເພິ່ນເນາະ. ເອົາ ໂຍມ ໂຍມ. ສະບາຍດີ Welcome to ເຂື່ອນນ້ຳງື່ມ. ເຂື່ອນນ້ຳງື່ມ ເຂື່ອນນ້ຳງື່ມ. ສາວເສື້ອແດງ ສະບາຍດີ. ໄປໄດ້ ໄປໄດ້ແລ້ວ ສະບາຍ ສະບາຍ. ເກັ່ງ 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 ເກັ່ງ. ລະວັງຫົວຫັກເດ້ນີ້ ໃກ້ຫັກ. ຕາມດ້ວຍອ້າຍໂຈ້. ສະບາຍດີ ສະບາຍດີ ສະບາຍດີ. ຄົນບ້ານນອກ ຄົນບ້ານນອກ. ຕອນນີ້ຊິລົງເຮືອໃນໜ້າເຂື່ອນເດີພີ່ນ້ອງເດີ, ລົງເຮືອຢູ່ໜ້າເຂື່ອນ ໜ້າເຂື່ອນນ້ຳງື່ມ. ຫຼາຍຄົນກໍຄືຊິທັນໄດ້ເຫັນເນາະ, ຫຼາຍຄົນກໍຍັງບໍ່ທັນໄດ້ມາ ກໍໃຫ້ຕິດຕາມເບິ່ງຊ່ອງນີ້ເນາະ. ນ້ຳຂຽວເນາະ ເຂື່ອນນ້ຳງື່ມ. ດຽວຈັ່ງໃດຊິພາເພື່ອນໆ ພໍ່ແມ່ພີ່ນ້ອງໄປຂີ່ເຮືອ ໄປກິນອາຫານ ຮ້ອງເພງກັນເນາະ. ຄອຍຕິດຕາມເບິ່ງເດີ ພໍ່ແມ່ພີ່ນ້ອງເດີ. ອັນນີ້ກໍອາຫານເພິ່ນ. ເຂົ້າໄປໃນເຮືອ ເຮືອລອຍ ຫຼືວ່າແພລອຍເນາະ. ກຳລັງແຂກຄົນກຳລັງຫຼາຍ. ອັນນີ້ກໍເປັນສະຖານທີ່ລ້າງມືອະນາໄມ. ອັນນີ້ເປັນພວກທາງລົງມາເນາະ ຂອງເຂື່ອນນ້ຳງື່ມ. ຂ້າງບົນກໍເປັນພູເຂົາ ກໍເປັນບ້ານພັກແຖວນັ້ນ. ນີ້ເປັນເຮືອ ເຮືອສຳລານບໍ? ຈອງຕົ໋ວຈອງປີ້ເຮືອ ໄປລົງເຮືອ. ເອົາ ສັ່ງອາຫານ ສັ່ງອາຫານແມ່ນບໍ່? ແລ້ວກໍສັ່ງອັນນີ້ເອົາໄປໃຫ້ ໂອເຄ ສັ່ງເອົາໂລດ ສັ່ງເອົາ ສັ່ງເອົາ. ນີ້ພໍ່ໃຫຍ່ແມ່ໃຫຍ່ເພິ່ນກຳລັງຊິສັ່ງອາຫານ ແລ້ວກໍຊິລົງເຮືອເນາະ. ພໍ່ໃຫຍ່ແມ່ໃຫຍ່ນີ້ເພິ່ນຢູ່ເຟຣສໂນເດີ ຄາລິຟໍເນຍເນາະ. ທຣິບທ່ຽວ ທຣິບນີ້ເພິ່ນມາເດືອນໜຶ່ງເນາະ ກໍມີລູກມີຫຼານ. ລາວວ່າມີປາປົ່ນອີກ ປ້າຢາກກິນບໍ່ປາປົ່ນ? ປົ່ນປາ ປົ່ນປາສອງຈານ ສອງຈານ. ຢູ່ກັບການສັ່ງອາຫານເນາະ ພີ່ນ້ອງ ຕອນນີ້. ກ້ອຍປາ ກ້ອຍປາກໍສອງເນາະ ກ້ອຍປາເຄິ່ງໄດ້ໄໝເນາະ? ແມ່ນໆ. ເມນູ. ສອງ ເມນູ ນັ້ນນະ ກິນ ໂດຍ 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 ຢ່າລືມລະ ລືມບໍ່ໄດ້ ອັນນີ້ຂ້າງ ມັນເອົາແລ້ວ ເອົາ You want fried rice or lamb? Or ອ້າຍເຂີຍເນາະ ອ້າຍເຂີຍກັບເອື້ອຍ. ນີ້ຄືເຮືອກຽມທີ່ຈະອອກໄປທາງໜ້າເຂື່ອນເນາະ ດຽວກໍເໝົາເຮືອກັນໄປ ເພື່ອທ່ອງທ່ຽວຊົມວິວຊົມທຳມະຊາດເນາະ. ນີ້ຄືວິວທຳມະຊາດ. ຫາງຍາວ. ຊົ່ວໂມງ 2 ຊົ່ວໂມງເທົ່າໃດລູກຫຼ້າ? 2 ຊົ່ວໂມງ ຊົ່ວໂມງ 700,000 ຈ້ະ. ຊົ່ວໂມງລະ 700,000 ບໍ່? ອໍ ຊົ່ວໂມງລະ 700,000 ເດີພີ່ນ້ອງເດີ ນະປັດຈຸບັນນີ້ ແຕ່ຕໍ່ໄປຍັງບໍ່ຮູ້ ຕ້ອງລົມ ຈອງທາງຮ້ານກ່ອນໄດ້ ເອົາໃຫ້ ເອົາ ຂໍເບີໂທ ຂໍເບີໂທ ເອົາເບີໂທໃຫ້ແປັບໜຶ່ງ. ດຽວຫາເບີໂທ ບອກ ເອົາບອກເບີໂທເລີຍ ເບີໂທຮ້ານ ເວົ້າເລີຍ ເວົ້າເລີຍ. ເບີໂທແມ່ນ 9677262. ອີກເທື່ອໜຶ່ງດູ 9677262. ໂອເຄ ຖ້າພໍ່ແມ່ພີ່ນ້ອງຜູ້ໃດຢາກໄດ້ບໍລິການເຮືອ ແລະ ຮ້ານອາຫານກໍໂທຕາມເບີເພິ່ນແນະນຳນີ້ເດີ. ຊົ່ວໂມງໜຶ່ງ 700,000 ໃນປັດຈຸບັນນີ້ເນາະ 700,000 ກີບ. ເຊີນດາລາ ດາລາປະຈຳຊອຍ ເອື້ອຍຂ້ອຍເພິ່ນເປັນດາລາ. ແມ່ນ ໄປເຂົ້າຫ້ອງນ້ຳນຳກັນ. Go take. ເຂົ້າເຮືອແລ້ວພໍ່ແມ່ພີ່ນ້ອງ. ນ້າບ່າວ ຮູ້ສຶກຈັ່ງໃດ? ສະບາຍດີ ສະບາຍດີ. ຮູ້ສຶກຈັ່ງໃດມາທ່ຽວ? ງາມບໍ່? ເອີ ງາມ ງາມເນາະ ງາມ. ໜ້າເຂື່ອນນີ້ງາມຫຼາຍ. ເຊີນຊວນພີ່ນ້ອງບໍ່? ເອີ ໜ້າທີ່ຜູ້ໃດມາກໍມາຫຼິ້ນມາທ່ຽວພີ້ ສົ່ງເສີມເສດຖະກິດລາວເຮົາ. ແມ່ນ. ອາຫານກໍຊິດີເດ້ນີ້. ແມ່ໃຫຍ່ນີ້ເປັນຈັ່ງໃດ ດີໃຈບໍ່? ໂອ້ ດີໃຈຫຼາຍ ໄດ້ມາຮອດລູກຮອດຫຼານ. ຮະ? ໄດ້ມາຫາລູກຫາຫຼານ. ເອີ ມາຫາລູກຫາຫຼານ ແລ້ວກໍມັນໄດ້ມາທ່ຽວມ່ວນໆ ເພື່ອຊິມາຮອດພີ້ ເອີ ເພື່ອຊິມາຮອດພີ້ ຕອນຢາກໃຫ້ໄປເອົາ ຕອນໄປເອົາເຂົ້າ ຕອນມາດ່ານຫັ້ນເນາະ. ໂອ້ ຊິເປັນຕາເບິ່ງ ແມ່ນບໍ່? ໂອ້ຍ ຫິ້ວຫີບຫິ້ວຫຍັງເມື່ອຍມັນ ເພາະຢາກໃຫ້ໄປເອົາເຂົ້າຕອນມາດ່ານນະ. ເອີ ຕອນມາດ່ານຫັ້ນ ແມ່ນຕົວະ ມັນເປັນຕາເບິ່ງເນາະ. ຈັກວ່າຫິ້ວຫີບຫິ້ວກະເປົາເນາະ ຫິ້ວຫີບຫິ້ວກະເປົາ ບໍ່ຈັກລາກຈັກແກ່ ໄປບໍ່ທັນເນາະ ຂໍໂທດຫຼາຍໆ. ເອີ ນັ້ນແຫຼະ. ແມ່ນ. ເດັກບ້ານນອກກໍໄປບໍ່ທັນ. ເດັກບ້ານນອກໄປບໍ່ທັນ ບໍ່ ບ້ານນອກມັນມີທີ່. ພໍ່ໃຫຍ່ນີ້ຄວັກເອົາເບຍແລ້ວບາດນີ້. ໂອ້ຍ ກຳລັງສັ່ງມາເດ້. ແມ່ນບໍ່? ໂອ້ຍ ຊິຂາດໄດ້ຊະບໍ່? ຂາດບໍ່ໄດ້ບໍ່ພໍ່ໃຫຍ່? ແລ້ວກໍຜູ້ໄທກໍຂາດບໍ່ໄດ້ ປີນີ້ຂາດແລ້ວເນາະ. ເຈົ້າເມືອງກອງກໍຕ້ອງຂາດໄດ້ມື້ນີ້ນະ ຄັນຊັ້ນກໍຊິຕົກຄື ແມ່ນບໍ່? ໂອ້ຍ ຮັບຜິດຊອບເຈົ້າຂອງເນາະ. ອໍ ແຕ່ວ່າແນມເບິ່ງຢ້ານເກີນນ້ຳລາຍຫວານຢູ່. ເອົາ ພໍ່ໃຫຍ່ເຊີນຊວນພີ່ນ້ອງທາງເຟສໂນ ທາງອາເມລິກາເຮົາມາທ່ຽວນະ. ຫ້ວຍ ກໍຈັ່ງວ່າແລ້ວ ກໍເອີ້ນມາ ກະຊວນຊິປະຂ່າວໃຫ້ພີ່ນ້ອງຢູ່ເມືອງເຟສໂນມາທ່ຽວເດີ ຂີ່ເຮືອຍົນໜ້າເຂື່ອນນ້ຳເງິນໄດ້ນີ້ໄດ໋. ເອີ ມີອາຫານຮຽບຮ້ອຍ ເຕັມ ສັ່ງຮຽບຮ້ອຍ ຊົ່ວໂມງໜຶ່ງ 700,000 ເຖິງບໍ່ໄດ້ແພງ. ຊົ່ວໂມງ ທີ່ມາທ່ຽວກັນມານະ. ໂອເຄເດີ ຂອບ ຂອບໃຈ. ໂດຍ ຂອບໃຈ ໂດຍ ໂດຍ ໂດຍ. ມີແຕ່ດາລາໜ້າກ້ອງ ແມ່ໃຫຍ່ຂ້ອຍ ແມ່ໃຫຍ່ຂ້ອຍ ເຊີນຊວນພີ່ນ້ອງເຮົາມາທ່ຽວຫຼາຍໆ. ມາເດີພີ່ນ້ອງເອີຍ ຢູ່ປະເທດລາວເຮົານີ້ ເຂື່ອນນ້ຳງື່ມນີ້ສະອາດງາມຕາໄດ້ເດ້ ມາເດີ ໃຜຢາກມາເດີ. ທ່ຽວນຳຫຼັງ ອີຫຍັງກໍຊ່ອງກ່ອນ ສະບາຍດີທູ ທູຫຍັງ ທູທູ ຍັງບໍ່ມີຊ່ອງ ທູທູ ບໍ່ເຫັນຊ່ອງອອກຢູ່ ທູທູ ທຸກໆ ບໍ່ໄດ້ທຸກໆ ທູທູ ບໍ່ໄດ້ວ່າໂທໂທ ອັນນີ້ກໍຢູທູບ ທູທູ ກໍຕົວຢູ ແຕ່ວ່າ ຢູທູບ ພາເຂົ້າສາມັກຄີ ລວມຍາດພີ່ນ້ອງທີ່ເດີນທາງມາຈາກສະຫະລັດອາເມລິກາ ເມືອງເຟຣສໂນເນາະ. So let's have the Oracle take a look and see what's up. Okay, let's see if this is actually gonna work finally. Okay, thank you, Oracle. That's it. Bye. ອາຫານອະລ່ອຍ ເຂົ້າ ອາໂຢ ເຂົ້າ ກິນ. ໂອ້ຍ ພູດບໍ່ໄດ້ດອກ ກິນເອົາເດີ ຊີຟູດເດີ. ແກງປາໄດ້ຊີຟູດໄດ້ຄ່ະ. ຜູ້ໝວກແດງແວ່ນຕາດຳຫັ້ນ ກິນຫຼາຍໆເດ້ ອັນກໍຊິງາມ ມັນກິນຫຼາຍ. ແມ່ເອົາເດີ ເຈົ້າກິນຫຼາຍເດີ. ໃສ່ໝວກແດງ ໃສ່ແວ່ນດຳ ກິນຫຼາຍ. ແມ່ກິນຫຼາຍໆ ເດີ ແກງຫຼາຍເດີ. ຮະ? ຕອນນີ້ເຮືອກຳລັງເຄື່ອນອອກຈາກແຄມຝັ່ງເນາະ ກໍຈະອອກໄປຜ່ານເກາະແຕ່ລະເກາະແຕ່ລະດອນ. ນີ້ພໍ່ແມ່ພີ່ນ້ອງ ພີ່ນ້ອງຍາດພີ່ນ້ອງກຳລັງຮັບປະທານອາຫານ. ນ້ອງສາວສວຍ ໃຜມາຢາກເຫັນນ້ອງສາວສວຍແລ້ວມານີ້. ຊື່ຫຍັງລະ? ຊື່ຫຍັງ? ຕາຍ ຕາຍເດີ. ພຸ້ນລະພີ່ນ້ອງ ຊິໄດ້ໄປພຸ້ນ ໄປພຸ້ນບໍ່ລູກ? ໄປທາງນັ້ນນະ. ອໍ ທາງນີ້ ໄປທາງນີ້. ນີ້ມັນຈະໃຫ້ດູເກາະ ເບິ່ງເກາະ ເບິ່ງດອນ. ອັນນີ້ເປັນອ່າງນ້ຳງື່ມເດີພີ່ນ້ອງເດີ. ໜ້າເຂື່ອນເຂົາເອີ້ນອ່າງນ້ຳງື່ມ. ກຳລັງກ້າວສູ່ເກາະສູ່ດອນແຕ່ລະດອນ ກໍໄດ້ໄປເບິ່ງທຳມະຊາດ. ມື້ນີ້ດີໃຈຫຼາຍທີ່ໄດ້ຕ້ອນຮັບພີ່ນ້ອງທີ່ເດີນທາງມາຈາກຄາລິຟໍເນຍ ສະຫະລັດອາເມລິກາ. ອ່າງນ້ຳງື່ມເດີພີ່ນ້ອງເດີ. ອັນນີ້ດອນ ເປັນເກາະເປັນດອນໃນອ່າງນ້ຳງື່ມ. ເອີ້ນໃຫ້ຖືກ ເອີ້ນວ່າອ່າງນ້ຳງື່ມເນາະ. ອັນນີ້ນັ່ງເຮືອ ຊົ່ວໂມງລະ 700,000 ເດີພີ່ນ້ອງເດີ. ນີ້ຄືໜ້າອ່າງ ພູເຂົານີ້ງາມໆ ພີ່ນ້ອງ. ພູເຂົາ ອາດຈະເປັນພູເຂົາຄວາຍ ຫຼື ພູທ້າວພູນາງສັກຢ່າງ. ເຮົາກໍຄ້າຍໆກັບພູເຂົາຢູ່ຍີ່ປຸ່ນເນາະ ອັນນີ້ເນາະ. ແມ່ນບໍ່? ແບບລີຟູຈີຫຍັງນັ້ນນະ. free. Do your hair. ເອົາ ຮັກຄົນລາວເດີ ທ່ຽວເດີ ທ່ຽວເດີ. ມ່ວນຫຼາຍ ມ່ວນຫຼາຍ ມີຄົນບ້ານນອກ. ພວກນີ້ເຂົາເຈົ້າບໍ່ໄດ້ກິນຢາວ່າຊັ້ນ. ນາງງາມເທັກຊັສ. ຍັງໃຜຢູ່ຫັ້ນຊັ້ນນະ ພວກເຂົາເຈົ້າຂາຍແອມເຂົ້າເດ້ ເຂົາເຈົ້າສາມ ວ້າຍ ບໍ່ມີໂຕມາເລີຍ. ບ້ານດອນ ບ້ານດອນ. ບ້ານດອນ ບ້ານດອນ ຊາວເກາະ ຊາວເກາະ. ເດ້ ຊາວເກາະ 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 ຊາວດອນ. ຊາວເກາະ ຊາວເກາະ ຊາວເກາະ. ອັນນີ້ເປັນດອນ ບ້ານ ຊາວບ້ານຢູ່ດອນເນາະ ຢູ່ນຳດອນ. ຢູ່ນຳດອນ ເຂົາເຈົ້າກໍຂາຍຂອງພວກຈັກສານ ພວກຕິບເຂົ້າ ພາເຂົ້າຕ່າງໆເນາະ. ຢູ່ບ້ານດອນ ກຳລັງຊິເຂົ້າບ້ານດອນ. ອັນນີ້ເຂົາເອີ້ນດອນຫຍັງ? ອັນນີ້ເປັນສີມືຂອງຄົນລາວເນາະ ຊື້ຕິບເຂົ້າ ເຂົ້າ ແລ້ວກໍພາເຂົ້າ ພາເຂົ້າກາງຫົວໃຈກໍມີ ພາເຂົ້າກາງຫົວໃຈ. ອັນນີ້ຕິບເຂົ້າ. ໜ່ວຍນ້ອຍໆນີ້ 55 ພັນ. ເອົາບໍ່ຮູ້ໄດ້ ໂຕນີ້ນີ້ໜ່ວຍໜຶ່ງ 15 ພັນອ້າຍ. ອັນນີ້ໜ່ວຍ ອັນນີ້ເດ້ 15 ພັນ. ໂຕນີ້ 65. 65 ອັນນີ້ ໂຕນີ້ 55. 55 ໂອ້ ໂອເຄ. 55,000 ກີບ. ອັນນີ້ກະຕິບເຂົ້າໃຫຍ່ ໃຫຍ່ປານໃດ ແບບມີຄົນເຂົ້າມານີ້ກໍພວກເຈົ້າເອົາໄປນອກຢູ່ຫວາ? ແບບເຂົາຂີ່ເຮືອນ້ອຍ ຂີ່ເຮືອຈັກ. ອັນນີ້ເອີ້ນດອນຫຍັງ? ດອນຊ່ອງແຄບ. ດອນຊ່ອງແຄບ ດອນຊ່ອງແຄບ ອັນນີ້ດອນຊ່ອງແຄບເດີ ອັນນີ້ມັນດອນຊ່ອງແຄບ. ອັນນີ້ຕັ້ງ Oh, wow. Four family, only, like, relatives. Oh, wow. Four relatives live on this island. Four families. Yeah. Wow. ມີສີ່ຄອບຄົວລວຍເນາະ ມີເກາະເປັນຂອງຕົວເອງເນາະ ເນາະ. ເອີ້ນເກາະ ເກາະຫຍັງ ເກາະ ດອນຊ່ອງແຄບ ດອນຊ່ອງແຄບເນາະ. ນີ້ດອນຊ່ອງແຄບເດີພີ່ນ້ອງເດີ ຢູ່ກາງອ່າງນ້ຳຫົມ ເອີຍ ອ່າງນ້ຳງື່ມ ຂໍໂທດ ຂໍໂທດ. ມີແຕ່ຂອງຈັກສານ. ອັນນີ້ສານຢູ່ກັບນີ້ມາ ຫຼືໄປຮັບໃສມາ? ຮັບຢູ່ດອນເນາະ. ໂອ້ ອັນນີ້ໄປຮັບຢູ່ດອນ ຂອງ ເປັນຜະລິດຕະພັນຂອງຜູ້ຕ້ອງຫາກໍວ່າເນາະ ຜູ້ຕ້ອງຫາ ຜູ້ຕ້ອງໂທດ ທີ່ຢູ່ໃນດອນພ້າວ ດອນນາງເນາະ. ອັນນີ້ເປັນສີມືຂອງຜູ້ຕ້ອງຫາ. ຜູ້ໃດມາກໍມາອຸດໜູນເພິ່ນເດີ ພໍ່ແມ່ພີ່ນ້ອງເດີ. ຢູ່ດອນຊ່ອງແຄບ ກາງອ່າງນ້ຳງື່ມເນາະ ມີແຕ່ຂອງງາມໆ ສວຍໆ. ກະເປົານີ້ຄັບ ບໍ່ໄດ້ແພງ ເພິ່ນກໍຂາຍກະເປົາກໍ 680,000 ກີບເນາະ ກະເປົາເປັນແຮນເມດເດີພີ່ນ້ອງ ສີມືເປັນແຮນເມດ. ຫາໂອກາດເຂົ້າມາຍາກເນາະພີ່ນ້ອງເນາະ ເພາະຢ່າງໜ້ອຍກໍຊົ່ວໂມງໜຶ່ງ 700,000 ນະ ນັ່ງເຮືອ. ກໍໄດ້ມາແລ້ວເກັບພາບໄປຝາກພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລ້ວກໍຢູ່ໃນຕ່າງປະເທດເນາະ. ຄົນລາວທົ່ວໂລກເດີ ເບິ່ງສີມືຂອງຄົນລາວ. ອັນນີ້ກໍເປັນພີ່ນ້ອງຊາວລາວທີ່ເດີນທາງມາຈາກຕ່າງປະເທດເນາະ ກໍຈະມາຊື້ຊ່ວຍເນາະ ຫຼືວ່າອຸດໜູນຄົນລາວເນາະ ອຸດໜູນສີມືແຮງງານ. ນີ້ແມ່ຂ້ອຍກໍຊິຢາກໄດ້ອັນນີ້ແລ້ວ ຊິເອົາລະ ເອົາລະນີ້ນະ. ແມ່ຂ້ອຍກໍເອົາແລ້ວ ຊ່ວຍເພິ່ນ ຊ່ວຍເພິ່ນ ຊ່ວຍເພິ່ນ. ສີມືຜູ້ຕ້ອງຫາ ຜູ້ຕ້ອງໂທດ ເພິ່ນວ່າໄປຊື້ນີ້ບໍ່ເທົ່າໃດ ເພິ່ນວ່າຄ່ານ້ຳໜັກຫີບກະເປົາເດີນທາງເຂົ້າປະເທດອາເມລິກາ ຫີບໜ່ວຍໜຶ່ງ 200 ໂດລາແລ້ວດຽວນີ້ ເພິ່ນວ່າ. ກໍເລີຍຈຳກັດນ້ຳໜັກຈັກໜ້ອຍຊ່ວງນີ້ ເພິ່ນວ່າ. ແຕ່ວ່າຢາກໄດ້ຫຼາຍຢູ່ ເພິ່ນວ່າ ເພິ່ນຢາກໄດ້ຫຼາຍຢູ່. ມີຫຼາຍຢ່າງໃຫ້ພໍ່ແມ່ພີ່ນ້ອງເລືອກຊື້ເລືອກຫາໄດ້ ຜ້າເຂົ້າ ຜ້າບຽນ ເອີ້ນຜ້າບຽນ. ນີ້ໂຖດອກໄມ້ເດີພີ່ນ້ອງເດີ. ແລະທີ່ສຳຄັນເພິ່ນກໍໃຫ້ຄວາມສະດວກ ຄືໂອນຜ່ານບັນຊີທະນາຄານການຄ້າຕ່າງປະເທດໄດ້ເລີຍເນາະ ສະດວກສະບາຍ ບໍ່ຕ້ອງຖືເງິນມາກໍໄດ້. ອັນນີ້ກໍໄມ້ສາກ ຜູ້ໃດຂາດສາກກໍມາເອົາເດີ ສາກຢູ່ນີ້ມີສາກ. ຜູ້ໃດມີແຕ່ຄົກບໍ່ມີສາກ ມາເອົາສາກຢູ່ນີ້. ອັນນີ້ເປັນແມ່ຄ້າຢູ່ນີ້ເດີ ສາວນ້ອຍຊຸດເຫຼືອງນີ້. ຊື່ຫຍັງລະລູກ? ໂດນັດ ໂດນັດ ໂດນັດ. ນ້ອງໂດນັດ ຢູ່ຊ່ອງແຄບ ດອນຊ່ອງແຄບເດີພີ່ນ້ອງ. ມາແວະຊອກແວະຫາ ຊື້ປາແຫ້ງປາຈ່ອມໄດ້. ນີ້ ທີ່ສຳຄັນມີປາແກ້ວ ຈາກອ່າງນ້ຳງື່ມຂອງພວກເຮົານີ້ແຫຼະ ແລ້ວກໍສົ້ມປາເນາະ ສົ້ມປາ ຂອງກິນຂອງຕ້ອນ ບໍ່ອຶດບໍ່ຢາກ ມີແຮງຖືບໍ່ ມີແຮງກິນບໍ່ນີ້ ປາສົ້ມ ສົ້ມປານ້ຳງື່ມ ໜ້າຈະເປັນປາສູດ ປາປາກພວກນີ້ເນາະ ອັນນີ້ສົ້ມປາສູດ ປາປາກ ນີ້ກໍປາແຫ້ງ ບໍ່ເອົາຕົວນັ້ນ ເອົາແຕ່ຕົວນີ້ ຕົວມັນພັບລົງໄດ້ນີ້ນະ ຢ່າ ເອີຍ ເອົາ ເຈົ້າຊື້ໃຫ້ເລີຍ ເອົາໃສ່ງາມ ແມ່ຍ່າ ແມ່ຍ່າເອົາຫຍັງ? ແມ່ຍ່າວ່າຊິຢາກໄດ້ ມັນຫາກເອົາໄປຍາກ ກະເປົາ 200 ດອກ ບໍ່ເປັນຫຍັງດອກ ເອີ ຮີບ 200 ໜຶ່ງແມ່ ຮີບ 200 ເອົາໄດ້ສອງໜ່ວຍນີ້ ຊິຈ່າຍ ຂຶ້ນຮອດ ຂຶ້ນຮອດຮີບ 200 ກະເປົານີ້ງາມໆ ພີ່ນ້ອງ ກະເປົານີ້ງາມໆ ກະເປົານີ້ແຮນເມດແທ້ໆເລີຍ ສານດ້ວຍມືເລີຍພີ່ນ້ອງ ໜ່ວຍລະ 350,000 ກີບ ຖ້າເປັນດອນລາກໍປະມານ 10 ກວ່າດອນເນາະ ປະມານນີ້. ສີມືລູກຫຼານຊາວລາວຜູ້ຕ້ອງໂທດຕ້ອງຂັງເນາະ ທີ່ຜະລິດອອກມາສູ່ສັງຄົມພາຍນອກເນາະ. ນີ້ເປັນໝວກຈັກສານເດີພີ່ນ້ອງເດີ ໝວກຈັກສານ ງາມໆ ງາມ ຫາຊື້ຫາຊົມໄປໃຊ້ເນາະ. ເກັບພາບບັນຍາກາດລວມໃຫ້ເບິ່ງ. ອັນນີ້ຢູ່ຊ່ອງແຄບ ດອນຊ່ອງແຄບ ກາງອ່າງນ້ຳຫຸມ ເອີຍ ອ່າງນ້ຳງື່ມ ພີ່ນ້ອງ ຂໍໂທດ. ນີ້ເປັນນ້ຳງື່ມ ນ້ຳງື່ມໃນອ່າງໃສຈິງ ພຸ້ນອ່າງ ເປັນດອນຢູ່ກາງ ເອີ້ນດອນຊ່ອງແຄບ. ອັນນີ້ອ້າຍເຂີຍ ອ້າຍເຂີຍກັບເອື້ອຍ ເອື້ອຍໃພ້. ອັນນີ້ແມ່ນ້ອງໂດນັດເນາະ ເປັນຄົນຂາຍພວກຜະລິດຕະພັນຢູ່ດອນຊ່ອງແຄບ ແລ້ວກໍຊິຂໍເບີໂທເພິ່ນໃຫ້ພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດຢາກຊ່ວຍເຫຼືອ ຫຼືວ່າຢາກຊື້ຜະລິດຕະພັນຂອງເພິ່ນເນາະ. ນ້ອງ ຂໍເບີໂທເດີ້ນ້ອງ. 54508416. 5450 8416 8416. ໂດຍ ໂທຫາເພິ່ນຕາມນີ້ເດີ້ ມືຖືເນາະລູກເນາະ. ວັອດແອັບ ຈ້າ. ເອີ ວັອດແອັບ ວັອດແອັບເປັນມືຖືຫັ້ນລະ. ໂດຍ ອັນນີ້ນ້ອງໂດນັດ ນ້ອງໂດນັດເດີ້ ສົນໃຈຢາກມາອຸດໜູນ ຫຼືວ່າຢາກມາຊື້ຊ່ວຍນ້ອງໂດນັດກໍໂທເຂົ້າມາ ກິ້ງກ້າງເຂົ້າມາເດີ້ພີ່ນ້ອງເດີ້. ນີ້ນ້ອງໜ້າຮັກຫຼາຍ ນ້ອງໜ້າຮັກຫຼາຍ ເອີຍ ຈັບມືແດ່ ຈັບມືແດ່. ນ້ອງໂດນັດຢູ່ຊ່ອງແຄບ ດອນຊ່ອງແຄບ. ເອີ ຂອບໃຈລູກ ຂອບໃຈ. ເປັນຈັ່ງໃດອ້າຍ? ຮະ? ຄັກບໍ່ ມັກບໍ່? ມັກ we bought two. We like so much. ເອີ yeah. This is donut, donut. Baby, donut. What's her name? Donut. Donut. Oh. Oh, donut. Hi, donut. ເອີ ມັກກິນໂດນັດ. Hi, donut. Here. ຕອນນີ້ກຳລັງຊິອອກຈາກດອນຊ່ອງແຄບ ນີ້ດອນຊ່ອງແຄບ ນັ້ນເປັນແຂກ ແຂກລຳອື່ນເນາະ ເພິ່ນມາຊື້ເຄື່ອງຂອງຕ້ອນຂອງຝາກຈາກດອນຊ່ອງແຄບ. ນ້ຳງື່ມ. ນີ້ຄົບ 2 ຊົ່ວໂມງແລ້ວ ຈະກັບເຂົ້າໄປຝັ່ງແລ້ວ. ສົນໃຈກໍຕິດຕໍ່ເພິ່ນໄດ້ເດີ້. ອນ ຫຼືວ່າສັນເຂື່ອນເນາະ. ຢູ່ໃກ້ໆສັນເຂື່ອນ. ນີ້ຄືສັນເຂື່ອນ ຫ່າງຈາກສັນເຂື່ອນນີ້ປະມານ 100 ຫຼື 200 ແມັດເນາະ. ສັນເຂື່ອນນ້ຳງື່ມ ໂຕນີ້ເປັນປະຕູນ້ຳສີ່ປະຕູທີ່ປ່ອຍລົງໄປໃສ່ນ້ຳລີກ. ໂຕນີ້ ໜ້າຝົນກໍນ້ຳຫຼາຍກໍຈະປ່ອຍລົງສີ່ຊ່ອງນີ້.